ກັບສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ກະລະຫວ່າງທາງຂຶ້ນດອຍ ມາເຫັນສະຖານທີ່ແຫ່ງໜຶ່ງຢູ່ກາງປ່າກາງດອຍ. ສະຖານທີ່ລຶກລັບຢູ່ໄກຈາກຕົວເມືອງຫຼາຍກິໂລ, ເສັ້ນທາງກະລຳບາກພໍສົມຄວນເນາະ ກ່ອນທີ່ຈະມາຮອດສະຖານທີ່ແຫ່ງນີ້. ສະຖານທີ່ແຫ່ງນີ້ກະຢູ່ທີ່ເມືອງຮຸນ ແຂວງອຸດົມໄຊເນາະ, ຢູ່ທາງພາກເໜືອຂອງປະເທດລາວເຮົາ. ມື້ນີ້ໄດ້ເດີນທາງມາຮອດມາເຖິງ ເກັບພາບໃຫ້ເບິ່ງເນາະ. ບັນຍາກາດຕອນສວຍ. ໂອ້ ພໍ່ເຖົ້າເພິ່ນກຳລັງເຮັດຫຍັງນີ້ ພໍ່ເຖົ້ານີ້? ເຮັດຢາງ. ເຮັດຢາງ. ຢາງໃສ່ໄກ່. ໂອ້ ດຽວມາເບິ່ງນຳໜ້ອຍໜຶ່ງກ່ອນ. ເບິ່ງວິທີ ເບິ່ງຂັ້ນຕອນການເຮັດຢາງ. ເຮັດຢາງໃສ່ໄກ່. ມື້ໜຶ່ງພໍ່ເຖົ້າແຕ່ງໃຫ້ແລ້ວຈັກອັນອັນນີ້ນະ? ມື້ໜຶ່ງແລ້ວສອງອັນສາມອັນ. ມື້ໜຶ່ງແລ້ວສອງສາມອັນເນາະ. ຄັນຕັ້ງໃຈເຮັດແທ້ໆ ກະໜ້າຈະໄດ້ສີ່ຫ້າອັນໄດ້ເນາະ. ໄດ້. ປ້າ ລ້ຽງງົວຫຼາຍເນາະຢູ່ນີ້ເນາະ. ລ້ຽງງົວ. ລ້ຽງຂາຍໂດຍສະເພາະເລີຍເນາະ. ດຽວເບິ່ງ ເບິ່ງ ຂາຍ ຂາຍ ບໍ່ໄດ້ມາຂາຍ ລ້ຽງໄວ້. ມີຫຼາຍຄອບຄົວເນາະຢູ່ນີ້ເນາະ. ຮອດ 10 ຄອບຄົວ. ໂອ້ ມີຫຼາຍຄອບຄົວ ພໍ່ເຖົ້າວ່າ ມາດຳລົງຊີວິດຢູ່ນີ້ ມາແຕ່ງເຮືອນ ເພື່ອທຳການກະເສດ ເຮັດໄຮ່ເຮັດສວນ ໄຮ່ເຂົ້າໄຮ່ສາລີ ລ້ຽງສັດເນາະ. ສວນສາລີ ໄຮ່ເຂົ້າ. ໂອ້ ສາລີຫຼາຍເນາະຢູ່ນີ້ເນາະ. ດຽວພາມາເບິ່ງບັນຍາກາດນຳກັນ. ລ້ຽງໝູ ລ້ຽງແບ້. ໂອ້ ຫຼາຍຊະນິດຫຼາຍປະເພດເລີຍ. ປູກ ຈັກເລັກຈັກນ້ອຍ. ປູກພືດກໍຫຼາຍຊະນິດ ລ້ຽງສັດກໍຫຼາຍຊະນິດ. ຢູ່ ໂອ້ ຈອມດອຍພີ້ນະ ໄກແທ້ໄກວ່າມານີ້. ເກັບພາບໃຫ້ເບິ່ງໃຫ້ຊົມນຳກັນເນາະ ພໍ່ແມ່ພີ່ນ້ອງ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກລະສະໄໝນີ້ນະ. ບ່າວຫຼັງກໍບໍ່ຄິດວ່າຢູ່ປ່າຢູ່ດອຍຍັງຈະມີສະຖານທີ່ແຫ່ງນີ້, ບໍ່ຄິດວ່າຢູ່ກາງປ່າກາງດອຍຍັງຈະມີບ້ານຄົນອີກຕື່ມນະ. ບ່າວຫຼັງຂີ່ລົດຈັກໄປຄົນດຽວເນາະ, ເດີນທາງໄປເລື້ອຍໆ ໄປໆ ແລ້ວກໍເຫັນໝູ່ບ້ານຄົນລະຫວ່າງທາງ, ບໍ່ວ່າຈະເປັນໝູ່ບ້ານ ຫຼືວ່າສະໜາມແບບນີ້. ພາສາລາວຈະເອີ້ນວ່າສະໜາມເນາະ, ສະໜາມກໍຄືວ່າມີຫຼາຍຄອບຄົວມາແຕ່ງເຮືອນແບບນີ້ ຢູ່ເພື່ອທຳການເຮັດການກະເສດ, ປູກພືດ, ລ້ຽງສັດ, ເຮັດໄຮ່ເຮັດສວນຫຼາຍຢ່າງເນາະ. ໂອ້ ຂ້ອຍມາມໍ່ໂຕງົວໄດ້ຢ້ານເດ້. ດຽວຈະພາຍ່າງທ່ຽວຊົມບໍລິເວນແຖວນີ້ເນາະ. ກໍເປັນພາບບັນຍາກາດທີ່ຫາເບິ່ງໄດ້ຍາກ ພໍ່ແມ່ພີ່ນ້ອງເນາະ. ກ່ອນທີ່ຈະເຫັນພາບບັນຍາກາດແບບນີ້ ໂອ້ ບ່າວຫຼັງເດີນທາງຂຶ້ນມາດອຍຫຼາຍກິໂລເນາະ, ຂ້າມເມືອງນັ້ນເມືອງນີ້ ກ່ອນຈະມາຮອດນີ້. ບາງເທື່ອກໍຂ້າມຊາຍແດນລະຫວ່າງເມືອງລະຫວ່າງແຂວງເລີຍເນາະ, ເດີນທາງຂີ່ລົດຈັກໄປຄົນດຽວ. ນີ້ພໍ່ເຖົ້າແຕ່ງຫຍັງນີ້? ເຮັດຢາງເດີ. ແຕ່ງເປັນຕອກແບບນີ້ແລ້ວກໍເຮັດຢາງເນາະ. ໂອ້ ຢູ່ນີ້ວິວງາມເດ້ ຢູ່ນີ້ນະ ເບິ່ງນະ ປາດໂທ້ ພຸ້ນຕົວເມືອງນະ. ແຖວຕົວເມືອງຈະຢູ່ທາງດ້ານພຸ້ນເນາະ, ແຖວຊາຍແດນເມືອງຮຸນກັບເມືອງປາກແບງນະ. ແມ່ນ ແມ່ນຢູ່ພຸ້ນ. ເບິ່ງຄືມໍ່ໆນະ ແຕ່ວ່າໄກເດ້. ໂອ້ ໄກເດ້. ບັນຍາກາດດີເນາະ ຢູ່ສະໜາມນີ້ນະ. ດົນແລ້ວບໍ່ມາຢູ່ນີ້ພໍ່ເຖົ້າ? ຮະ? ດົນແລ້ວບໍ່? ດົນໂອ. ປະມານຈັກປີແລ້ວມາແຕ່ງຢູ່ນີ້ນະ? 10 ປີ. 10 ປີແລ້ວ. ໂອ້ ເຮັດໄຮ່ເຂົ້າໄຮ່ສາລີເນາະ. ເຂົ້າໄຮ່ສາລີ. ຫຼາຍຄອບຄົວເດີຢູ່ນີ້ ພໍ່ແມ່ພີ່ນ້ອງເນາະ. ກັບປະມານນີ້ເນາະ ສະຖານທີ່ແຫ່ງນີ້ນະ. ໂອ້ ບ່າວຫຼັງບໍ່ເຫັນກະຄ້າຍຄືແບບສະໄໝກ່ອນເລີຍເນາະ ຢູ່ນີ້ນະ ຄືຍ້ອນຍຸກເລີຍ. ຄືຍ້ອນຍຸກໄປສະໄໝແຕ່ກີ້ ສະໄໝບູຮານເນາະ, ການໃຊ້ຊີວິດແບບດັ້ງເດີມ ຫາຢູ່ຫາກິນຕາມທຳມະຊາດ ບໍ່ຫຍຸ້ງກັບສັງຄົມໃນເມືອງເນາະ, ໃຊ້ຊີວິດແບບລຽບງ່າຍ. ທາງດ້ານນີ້ກໍ ໂອ້ ພໍ່ເຖົ້າເຮັດຫຍັງ? ສະບາຍເລີະບໍ່? ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າສວຍແລ້ວເນາະ. ບໍ່ໄປໄຮ່ໄປສວນ? ບໍ່ໄປ. ແລ້ວແລ້ວເນາະ. ລ້ຽງງົວໄດ້. ລ້ຽງງົວເຕ້. ພໍ່ເຖົ້າມາຢູ່ລ້ຽງງົວເນາະ. ພໍ່ເຖົ້ານອນຢູ່ນີ້ເລີຍ. ໂອ້ ມື້ຄ່ຳມື້ຄືນ ຄັນຂ້ອຍເດີນທາງມາ ຂ້ອຍມາແວະພັກຜ່ອນຢູ່ນີ້ໄດ້ບໍ່? ເຂົ້າໄດ້. ບໍ່ ຂ້ອຍນະ. ໄດ້. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ຊິລົງໄປຕົວເມືອງມື້ຄ່ຳມື້ຄືນໄປຜູ້ດຽວຢ້ານນະ. ບໍ່ ບໍ່ຢ້ານຫຍັງ. ຂ້ອຍມາແວ່ພັກຢູ່ນີ້ໄດ້ບໍ່? ເອີ ໄດ້ ໄດ້ເນາະ ບໍ່ມີຫຍັງລະ ໄປສະບາຍ. ໂດຍ ໂດຍ ພໍ່ເຖົ້ານອນນີ້ເລີຍເນາະ. ເອີ ຂອບໃຈ ຂອບໃຈ. ບາງເທື່ອມື້ໜ້າມື້ຄ່ຳມື້ຄືນເດີນທາງມາອີກຄັ້ງກໍຈະໄດ້ແວະກາງເຕັນນອນແບບນີ້ນະ. ຂ້ອຍວ່າຊິມາກາງເຕັນນອນຢູ່ນີ້ກໍໄດ້ບໍ່? ກາງເຕັນນອນ. ເອີ ນອນ ຂ້ອຍມີເຄື່ອງນອນຢູ່ລົດຈັກຫັ້ນນະ ເປັນເຕັນຫັ້ນນະ. ນອນມື້ຄືນນີ້. ເອີ ນອນມື້ຄືນນີ້ ຂ້ອຍຈະເດີນທາງ ຂ້ອຍຢ້ານມື້ຄືນນະ ມານອນພັກຜ່ອນບ່ອນນັ້ນນະ. ເຄື່ອງນອນແທ້ມີແລ້ວຢູ່ລົດຂ້ອຍນະ. ເອີ ເບິ່ງຕາມຕົວຈິງເນາະ. ເບິ່ງຕາມຕົວຈິງ. ນັ້ນແຫຼະເນາະ. ໂອ້ ຄັນນອນຢູ່ບ້ານນັ້ນນີ້ ໂຕງົວໄປຢຽບຕິ. ນອນຢູ່ເຮືອນ ນອນຢູ່ເຮືອນເນາະ. ເຄື່ອງນອນຂ້ອຍເອົາມາຄົບລະ. ເອີ ມີຜ້າຫົ່ມບ່ອນນອນ ແຕ່ເວົ້າເຜື່ອໄວ້ ຂ້ອຍຍັງຊິໄປພຸ້ນ ມາຮອບໜ້າກ່ອນ. ເອີ. ເມື່ອກີ້ຖາມພໍ່ເຖົ້າເນາະວ່າ ບາງເທື່ອມື້ຄ່ຳມື້ຄືນເດີນທາງມາ ຈະໄດ້ແວະພັກຜ່ອນບໍ່ ຂໍເພິ່ງພາອາໄສເພິ່ນນອນເນາະ. ແຕ່ວ່າເຄື່ອງນອນນີ້ມີລະ ຂອງຄົບຂອງກິນຕຽມໃສ່ລົດໝົດແລ້ວເນາະ. ອັນນີ້ກໍແມ່ນເຮືອນຄົວ ອັນນີ້ກໍເຮືອນນອນເນາະ. ບັດນີ້ບ່າວຫຼັງກໍຈະໄດ້ອອກເດີນທາງຕໍ່. ໂອ້ ແຕ່ພາມາເບິ່ງທາງດ້ານນີ້ກ່ອນ. ນີ້ຈະແມ່ນຫຍັງນີ້? ຄອກໝູກໍຈະລ້ຽງທາງດ້ານນັ້ນເນາະ. ໂອ້ ອຸ້ຍ ຕົງວ່າຊົນກັນລະ. ດຽວນີ້ຍັງບໍ່ມີໄຟຟ້າໃຊ້ເທື່ອເນາະ ໄຟຟ້າຍັງບໍ່ດຶງເຂົ້າເທື່ອ. ນີ້ ອັນນີ້ຈະແມ່ນຟັງເພງບໍ່ນີ້? ມື້ຄ່ຳມື້ຄືນຟັງວິທະຍຸຟັງເພງເນາະ. ນີ້ກໍຍ່າງໄກ່ເພິ່ນ. ໂອເຄ ຈະໄດ້ເດີນທາງໄປແລ້ວບັດນີ້ນະ. ເບິ່ງເຄື່ອງມືໃນການເດີນທາງ. ນີ້ກໍຈະມີເຕັນເນາະ ມີເຕັນ ມີສາດ ມີໂສ້ງເສື້ອ ມີຜ້າປູບ່ອນນອນ ຜ້າຫົ່ມ ຂອງກິນ ມີນ້ຳ ແລ້ວກະມີນ້ຳມັນແອັດຊັງນະ ເພາະວ່າຢູ່ດອຍບາງບ້ານອາດຈະບໍ່ມີນ້ຳມັນ ເຮົາຕ້ອງຕຽມພ້ອມ. ຖ້າວ່າບໍ່ມີນ້ຳມັນສະກົວໄປແບບນີ້ນີ້ ໂອ້ ອັນຕະລາຍເດ້ ນ້ຳມັນໝົດກາງທາງນະ. ເພາະວ່າເຄີຍເປັນເທື່ອໜຶ່ງລະ ນ້ຳມັນໝົດກາງທາງນະ ບໍ່ມີບ່ອນເຕີມ. ຕ້ອງໄດ້ຕຽມພ້ອມເນາະ ອຸປະກອນ ບໍ່ວ່າເລື່ອງອາຫານການກິນ ຜ້າຫົ່ມ ໂສ້ງເສື້ອ ເດີນທາງໄກ. ກະປະມານນີ້ເນາະ ສະຖານທີ່ແຫ່ງນີ້ນະ.